ສະບາຍດີທຸກຄົນ ສະບາຍດີຍາມເຊົ້າຈ້າ. ມາຊຸດແບບບໍ່ໄດ້ແຕ່ງຕົນແຕ່ງໂຕເນາະ ມາຊຸດແບບສວຍໆ ໜ້າຕາສົດໆເນາະ ເສັງສົດໆ ບໍ່ໄດ້ເພີ່ມຟິວເຕີອີ່ຫຍັງຕ່າງໆເນາະ. ແຕ່ວ່າມື້ນີ້ນ້ອງໂດມີສິນຄ້າດີໆມາຝາກເນາະ ນັ້ນກໍຄືເຈວຫວານຫາງຈະລະເຂ້. ເມື່ອກ່ອນເນາະ ຂ້ອຍເປັນສິວເປັນຝ້າເປັນກະເນາະ ລອຍສິວທີ່ຂ້ອຍຢູ່ບົນໃບໜ້ານີ້ນະ ມັນຊິແຊກໆເຕັມໄປໝົດນະ ເວລາຂ້ອຍໃຊ້ຄຣີມ ມັນແພ້ຄຣີມເນາະ. ບັດນີ້ໃຊ້ຕົວໃດຕົວໃດກໍບໍ່ອອກ ໃຊ້ຕົວໃດຕົວໃດຝ້າກໍບໍ່ຈາງ ລອຍສິວກໍບໍ່ລົບ. ແຕ່ພໍໄດ້ໃຊ້ເຈວຫວານຕົວນີ້ເນາະ ເຮັດໃຫ້ໃບໜ້າຂອງຂ້ອຍນະດູເດັກດູເດ້ງຂຶ້ນ ແລ້ວກໍຮູຂຸມຂົນກະຊັບເນາະ. ໃຊ້ຕົວນີ້ເຂົ້າໄປແລ້ວນະ ໃຊ້ບໍ່ພໍຮອດທິດ ແຕ່ຮູ້ສຶກວ່າໜ້າຕົນເອງຝ້າຈາງລົງທັນທີ ເຫັນບໍ່ນີ້? ເມື່ອກ່ອນເນາະ ບ່ອນນີ້ເນາະ ມັນຊິເປັນຮອຍສິວ ມັນຊິແບບດຳໆຊ້ຳໆ ລາຍໆ ດາບດ່າງຢູ່ເນາະ. ແຕ່ພໍໄດ້ໃຊ້ເຈວຫວານຕົວນີ້ເນາະ ເຮັດໃຫ້ໃບໜ້າຂອງຂ້ອຍນີ້ ຕອນນີ້ໜ້າບໍ່ໄດ້ໃຊ້ຄຣີມ ບໍ່ໄດ້ໃຊ້ອີ່ຫຍັງຕ່າງໆເນາະ ໜ້າສົດໆ ແຕ່ຮູ້ສຶກວ່າໜ້າຂອງຂ້ອຍນະ ລອຍສິວທີ່ຂ້ອຍບີບຜູນໄປເມື່ອກ່ອນນະ ມັນຊິຈາງລົງ ເຫັນບໍ່? ມັນກໍພໍແຕ່ສ່ຳນີ້ເນາະ. ຖ້າຂ້ອຍໃຊ້ໝົດຫຼອດເນາະ ສາມາດໜ້າຂ້ອຍຊິລົບລອຍສິວ ຫຼືວ່າລອຍສິວທີ່ຂ້ອຍບີບຜູນໄປເມື່ອກ່ອນ ມາຊິເຮັດໃຫ້ໃບໜ້າຂ້ອຍເດັກຂຶ້ນກວ່າເກົ່າ. ຜູ້ໃດສົນໃຈຢາກໃຊ້ ຢາກລອງເບິ່ງ ບໍ່ໄດ້ເປັນສິວເປັນຝ້າເປັນກະຫຼາຍໆເນາະ ເປີດໃຈລອງໃຊ້ເບິ່ງຕົວນີ້ເດີ້. ເຈວຫວານຫາງຈະລະເຂ້ຂອງບໍລິສັດສັກສິດໝໍບີອິງຈຳກັດມະຫາຊົນ. ໃຊ້ແລ້ວໜ້າຕາຂອງມັນຊິເຢັນໆແບບນີ້ ເຫັນບໍ່ນີ້? ນ້ຳຂອງມັນຊິເປັນໃສໆແບບນີ້ ພໍເຮົາໃຊ້ລູດແບບນີ້ເນາະ. ສາມາດແຜຜູ້ໃດຜ່າຕັດມາໃໝ່ໆ ກໍເອົາໃສ່ໂລດເນາະ. ບາດແຜທີ່ເຮົາໃຊ້ມັນຊິບໍ່ເປັນບາດແຜທີ່ຊ້ຳດຳເນາະ ມັນຊິຂາວແບບຜິວໜັງຂອງເຮົາທຳມະດາ. ເປີດໃຈໃຊ້ລອງເບິ່ງເດີ້ ຜູ້ໃດເປັນສິວເປັນຝ້າເນາະ. ໃຊ້ເຈວຫວານຫາງຈະລະເຂ້ຕົວນີ້ແລ້ວເຫັນຜົນແທ້ຈິງເນາະ. ເປີດໃຈລອງໃຊ້ເບິ່ງເດີ້ ສະເພາະຂ້ອຍໃຊ້ແລ້ວເຫັນຜົນແທ້ຈິງເນາະ. ເຈວຫວານຫາງຈະລະເຂ້ ຫອມໆ ຫອມ ແລ້ວກໍເຮັດໃຫ້ໃບໜ້າຂອງເຮົານະເດັກໜ້າເດ້ງໜ້າໃສຂຶ້ນກວ່າເກົ່າຈ້າ.